ສຳບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງລຸງຄູສູ້ບໍ່ຖອຍ ມາພົບມາພໍ້ກັນ EP ໜຶ່ງພີ່ນ້ອງ. ມື້ນີ້ມາກິນເຂົ້າແລງນຳກັນ ມາກິນຕຳບັກຫຸ່ງພີ່ນ້ອງ ກິນຕຳບັກຫຸ່ງກັບເຂົ້າໜຽວ ກໍເລີຍລວກກຸ້ງກິນນຳ. ບໍ່ມີຜັກ ບໍ່ໄດ້ໄປຜັກ ໄດ້ແຕ່ໝາກແຕງ ໄດ້ໝາກແຕງໜ່ວຍໜຶ່ງມາກິນນຳພີ່ນ້ອງ. ມາກິນເຂົ້ານຳກັນ ເຂົ້າແລງນຳກັນພີ່ນ້ອງ. ຕຳບັກຫຸ່ງ ຕຳບັກຫຸ່ງໃສ່ກິນກັບກຸ້ງພີ່ນ້ອງ. ຕຳບັກຫຸ່ງ ເອົາກຸ້ງທັບຢູ່ນີ້ແຫຼະພີ່ນ້ອງ. ມາກິນເຂົ້າແລງນຳກັນ. ມັນກັບລວກກຸ້ງພີ່ນ້ອງ. ກຸ້ງໂຕໃຫຍ່ເດ້. ກຸ້ງມັນໂຕໃຫຍ່ເລີຍເດ້. ໝາກແຕງເມກາພີ່ນ້ອງ. ມັນບໍ່ແຊບຄືບ້ານເຮົາດອກ ມັນບໍ່ສົດ. ກວ່າຊິໄດ້ກິນບໍ່ຮູ້ວ່າມັນຜ່ານມາດົນປານໃດແລ້ວ. ພາຍຸເຂົ້າບໍ່ໄດ້ໄປຕະຫຼາດພີ່ນ້ອງ. ພາຍຸເຊໂນເຂົ້າ. ກຸ້ງມັນໂຕໃຫຍ່ດີ ຫວານ. ເຂົ້າຢາກແລ້ວແດ່. ລວກມາໃໝ່ໆ ພີ່ນ້ອງ. ຊຸດນີ້ເຮັດບໍ່ເຜັດ ເຮັດຊຸດກ່ອນເຜັດເຜັດ ທັງກິນທັງໄຫ້ ມື້ນີ້ພໍດີ. ກິນຄົນດຽວພີ່ນ້ອງເອີຍ. ແຊບກໍຢູ່ນີ້ ບໍ່ແຊບກໍຢູ່ນີ້ແຫຼະ ຍັງໄງເນາະ. ມັນກອບຢູ່ນະ ມັນເດ້ງດຶງ ເດ້ງດຶງກຸ້ງນະພີ່ນ້ອງ. ໜ້າວ່າບໍ່ເຜັດເດ້ນີ້. ເຜັດຢູ່ ເຜັດຢູ່ພີ່ນ້ອງ. ລວກໄວ້ ຫຼາຍພີ່ນ້ອງ. ອີ່ມແລ້ວບາດນີ້ ແປັບດຽວອີ່ມແລ້ວ. ກຸ້ງໂຕໃຫຍ່ໄດ້ໃຈອະ ກິນມັນຫວານ. ບາດນີ້ເຂົາທຳຄວາມສະອາດມາຢ່າງດີແລ້ວພີ່ນ້ອງ ຈາກໂຮງງານເລີຍ. ເຂົາເອົາຂີ້ເອົາຫຍັງມັນອອກ. ຄຳສຸດທ້າຍໄປ ອີ່ມ ອີ່ມ ບໍ່ເບິດຊ້ຳພີ່ນ້ອງ ມັນຕ້ອງກິນລະດັບສອງຄົນນະ ສອງຫຼືສາມຄົນນະ. ນີ້ກໍຖືວ່າພວກຂ້າກິນຫຼາຍເດ້ນີ້. ບໍ່ເບິດ ບໍ່ເບິດ. ເບິ່ງກາບມັນ. ພໍແລ້ວພີ່ນ້ອງ ອີ່ມແຮງ ຄັບທ້ອງ. ໂອເຄ ສຳລັບຄລິບນີ້ກໍລາພີ່ລານ້ອງເທົ່ານັ້ນເນາະ. ໄວ້ເຈີກັນອີກຄລິບໜ້າພີ່ນ້ອງ. ນີ້ກໍຄືການກິນຕັບ ຍັງເຫຼືອຢູ່ ຍັງເຫຼືອຢູ່ ແຕ່ກໍເຜັດ. ໄວ້ເຈີກັນ EP ໜ້າພີ່ນ້ອງ. ໂຊກດີມີໄຊສູ່ຜູ້ສູ່ຄົນ. ໂອເຄ ບາຍບາຍ.